ເອົາ ຜ່ານໂກ້ເພິ່ນໃຫ້ຄຽງນຳບາດນີ້ ໃຫ້ຄຽງນຳບາດນີ້. ເອົາເບິ່ງກ່ອນ ບໍ່ໄດ້ ບໍ່ໄດ້ ບໍ່ ແຈະທັບສັນໄດ໋. ເຮີ້ຍ ໂອ້ ບໍ່ແມ່ນວ່າເປົ່າຊ່ວງຂາດໃດ໋ ກາງເກງໃນເພິ່ນນະມັນຂາດແລ້ວ ເພິ່ນເອົາໃຫ້ມັນອອກມາຫາຍໃຈ. ສະບາຍດີທຸກຄົນ ສະບາຍດີຕອນແລງທຸກຄົນເດີ. ຕອນນີ້ກໍ 3 ໂມງແລ້ວທຸກຄົນເນາະ. ໂອ້ ຝົນຕົກມື້ໜຶ່ງແຮງອີ່ຫຼີທຸກຄົນ ນ້ຳຫຼາຍອີ່ຫຼີ ຝົນຕົກແຮງອີ່ຫຼີ. ໂອ້ ເບິ່ງອາຫານເຮົານີ້ເປັນຈັ່ງໃດ. ຝົນຕົກມື້ໜຶ່ງແມ່ທັບກຸ້ງເພິ່ນກໍນອນ ຈິກກ່ອນ. ຍັງບໍ່ທັນບັງເດ້. ໄຟລັບປາມື້ໜຶ່ງ ຝົນຕົກແຮງ. ໄດ້ ໄດ້ ກິນນ້ຳມັນນີ້ກໍເຂົ້າ ມີຕົກຢູ່ຮອບຕົວນີ້ ເບິ່ງ. ລໍຖ້າໃຫ້ມັນອັນນັ້ນທຸກຄົນເອີຍ ໃຫ້ທ້ອງຟ້າມັນອອກກ່ອນ ຈັ່ງຊິໄປຫາລັດແລງ. ເອົາປີ້ງໜັງມາກິນທຸກຄົນເອີຍ ນອນຕື່ນມາກໍຫິວເຂົ້າ ອີກໜັງໂຕມິ່ນນີ້ແຫຼະກິນ ແລ້ວກໍຟັງເບິ່ງອາກາດ ຄັນອາກາດດີກໍຊິໄປຫາລັດແລງທຸກຄົນ. ມາ ມາ ກິນເຂົ້າແລງນຳກັນມື້ນີ້ ລາບກະຮອກ ແລ້ວກໍປີ້ງເຄື່ອງນີ້ແຫຼະ ຊີ້ນແຫ້ງເຮົານີ້ເນາະ ມີທັງຊີ້ນຮອນ ແລ້ວກໍຊີ້ນເຫັນພ້ອມ ແລ້ວກໍຕັບເຫັນພ້ອມທຸກຄົນເອີຍ. ຕັບ ອັນນັ້ນ ຕັບເໝັນເນາະ ຫຼືວ່າຕັບເຫັນ. ໂອ້ຍ ຈະເຮັດປານນີ້ບໍ່ໄດ້ຜ່ານ. ອີຫຍັງລະນີ້? ເຂົ້າປຽກອີເຫັນ ເຂົ້າປຽກອີເຫັນ. ໂອ້ ເອົາໆ ເບິ່ງ ຊິລອງຊີມເບິ່ງ ຕັກມາເບິ່ງ. ພໍ ພໍ ພໍ. ນີ້ ເຂົ້າປຽກອີເຫັນ ບໍ່ມາບໍ່ເນາະ. ມາ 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 ທຸກຄົນ ກິນເຂົ້າປຽກລອບເລິກນີ້ ເຂົ້າປຽກຜ່ານຮຽງເຮັດນີ້ ເຂົ້າປຽກອີເຫັນ ເທິງອີເຫັນ ແລ້ວກໍເທິງໝິ່ນໃສ່ນຳກັນ. ວ່າຊິໄປລັດແລງບໍ່ໄດ້ໄປຊ້ຳທຸກຄົນເອີຍ. ແມງແດງແມງເຫຼືອມນີ້ກິນໂຕ ຕົ້ນໂຕນີ້ ໂອ້ ມີແຕ່ຕຸ່ມທຸກຄົນ ໄປບໍ່ໄດ້. ມື້ອື່ນເຊົ້າຈັ່ງຊິ ບາງທີກໍຊິ ຖ້າວ່າຜ່ານກຸ້ງມາກໍຊິໄປລັດເຊົ້າມື້ອື່ນເນາະ. ປ່ຽນເວນ ປ່ຽນໃຫ້ເພິ່ນໄປ ເພິ່ນຢາກໄປແຮງອີ່ຫຼີ ແຕ່ທັບກຸ້ງ. ອອກຫາລັດເຊົ້າກ່ອນທຸກຄົນເອີຍ ບາດນີ້ ນອນລືມຕື່ນທຸກຄົນເນາະ. ນີ້ກະ 4 ໂມງປາຍທຸກຄົນ ເກືອບ 5 ໂມງແລ້ວເນາະ. ຜ່ານຮຽງກັບຜ່ານໃຫຍ່ເພິ່ນໄປຕີ 2 ທຸກຄົນ ມື້ຄືນນີ້. ສ່ວນນາຍພານເອງກະນອນລືມຕື່ນ ແມງເຫຼືອມກິນຫຼາຍທຸກຄົນເອີຍ ເຕັມໝົດໂຕ. ທີແລກວ່າຊິໄປໄຕ່ຕານັ້ນແຫຼະ ໄດ້ບໍ່ໄດ້ໄປເນາະ ລັດແລງກໍບໍ່ໄດ້ໄປວານນີ້. ຍ່າງມາຮອດໄກເຕີບເລີຍທຸກຄົນເອີຍ ບໍ່ພໍ້ຫຍັງເລີຍມື້ນີ້ ຮອຍກໍບໍ່ເຫັນເນາະ. ອາກາດມື້ນີ້ດີເດ້ທຸກຄົນ ທ້ອງຟ້າແຈ່ມໃສດີເນາະ ແລ້ວກະ ແສງແດດກໍອອກແຕ່ເຊົ້າໆເລີຍມື້ນີ້. ແຖວນີ້ເພາະວ່າຄົນມັນກວນຫຼາຍທຸກຄົນເອີຍເນາະ ຊາວບ້ານເພິ່ນກໍຂຶ້ນມາຫາຢູ່ຫາກິນ ແລະເພິ່ນກຳລັງກັບມື້ວານນີ້ ມື້ຊືນນີ້ຫຼາຍຈູທຸກຄົນ. ໄດ້ຍິນແຕ່ສຽງນົກກະທົວຮ້ອງ. ນົກຫຼາຍເດ້ທຸກຄົນ ຖ້າມີກະບັງລົມນີ້ ໂອ້ ສ່ຳຊິກິນນົກທຸກຄົນ. ນົກຫຼາຍອີ່ຫຼີ. ໂອ້ ບັກຫາງຜຸອະທຸກຄົນ. ຫຍັງວະ? ໂອ້ຍ ຄຶກເລີຍນະ ໃນບ້ານວ່າຊິເຈາະບັກຫາງຜຸ ໄດ້ຍິນສຽງຄຶກແລ້ວທຸກຄົນເອີຍ. ຫາງຜຸເລີຍ ກ້ວຍເຂົາເຈົ້າທຸກຄົນເອີຍ ສາມໂຕເນາະ ນີ້ມານອນ ນອນຢູ່ ຕື່ນໃນພານເຂົ້າໄປໃນ. ກ້ວຍສາມໂຕນີ້ເຈົ້າຂອງເພິ່ນຄືຊິຫາບໍ່ເຫັນດອກທຸກຄົນ ເພາະວ່າມັນບໍ່ມີຄໍມີກະໂຫຼງເນາະ. ມັນແຍກອອກຈາກຝູງມັນເວົ້າແລ້ວເນາະ. ນີ້ ຄັນກ້ວຍບໍ່ມີຄໍມີກະໂຫຼງ ຄັນວ່າມັນແຍກອອກຈາກຝູງແລ້ວ ມັນຢາກຫາຍາກນະທຸກຄົນ. ທັບບັກຫາງຜຸກໍບໍ່ຖືກໜຶ່ງ ແລ່ນໄປເລີຍ. ສວຍລະ ກັບທັບກ່ອນບາດນີ້ທຸກຄົນເອີຍ ເພາະວ່າມື້ນີ້ຊິເປັນມື້ກັບບ້ານເດ້ມື້ນີ້ເນາະ. ທັບ ນາຍພານທັບຫວ່າງໜຶ່ງມັນກໍແລ່ນເລີຍເດ້ທຸກຄົນ. ນາຍພານທັບຮັບເນາະ ຍັງບໍ່ຖືກຊ້ຳ. ພຸ້ນ ແລ່ນເມືອພຸ້ນເລີຍພຸ້ນ. ທີມງານເຮົາກໍມາຮອດເບິດແລ້ວທຸກຄົນເອີຍເນາະ. ພານໃຫຍ່ ພານຮຽງ ແລ້ວກໍພານມອງ ພານໂກ ມາເບິດແລ້ວ. ເອົາ ກໍເພິ່ນກໍບໍ່ໝານຫຍັງ ບໍ່ພໍ້ຫຍັງທຸກຄົນເນາະ. ແລະກໍມີແຕ່ເຮົາຊິເຮັດກິນ ແລ້ວກໍກິນເຂົ້າກິນນ້ຳແລ້ວ ເຮົາກໍຊິແບ່ງຕົວນີ້ເຮົາເນາະ ແລ້ວເຮົາກໍຊິກັບບ້ານມື້ນີ້ທຸກຄົນ. ນີ້ພານໂກເພິ່ນໄດ້ມານີ້ ລະໂງກ ລະໂງກ ນີ້ ບໍ່ໝານ ບໍ່ໝານທຸກຄົນເອີຍ. ຕົວນີ້ກໍແບ່ງໃຫ້ມັນເຄິ່ງເດີ. ນີ້ໄດ້ ໄດ້ ອັນນີ້ແຫຼະ. ໂອ້ຍ ພໍ່ຄົວຄຽດແລ້ວ. ພໍ່ຄົວຄຽດແລ້ວ. ວ້າຍ ປີ້ງກະຮອກກ່ອນ ຄິດຢາກກິນປີ້ງໂຕສົດໆຫັ້ນເນາະ. ຄັກໄດ໋ ທານ້ຳປາແດກ. ທານ້ຳປາແດກ. ເອົາ ນີ້ພານໂກເພິ່ນໃຫ້ຄຽງນຳບາດນີ້ ໃຫ້ຄຽງນຳບາດນີ້. ໄດ້ຕາກໍບໍ່ໄດ້ຫຍັງເນາະ. ຜັກບັກຫາງພົວແຫ້ງ ບໍ່ມີຫຍັງກິນຕອນເຊົ້ານີ້. ຄິດຢາກກິນສີກແຕ່ເຫິງຫັ້ນໃດ໋ ປີ້ງໃສ່ປາແດກນີ້ແຮງແຊບເລີຍໂຕນີ້. ມາ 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 ພານທອງ. ເອົາ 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 ໄດ້ແລ້ວ ພານກຸ້ງ ພານກຸ້ງບໍ່ມີກຳລັງໃຈນະ. ໂອ້ ໄດ້ນີ້ ເອົາມາທຸກຄົນ ກິນເຂົ້ານຳກັນມື້ນີ້. ພານທອງກິນຕ່າງໝູ່ໄດ້ ພານທອງ ພານທອງແທ້. ເອົາ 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 ໂອ້ຍ ອາຫານເຊົ້າເຮົາມື້ນີ້ ຍ່າງກະຮອກກັບລາບກະຮອກ. ມາ ມາ ກິນເຂົ້ານຳກັນມື້ນີ້ ກິນເຂົ້າເຊົ້າເນາະ ກິນເຂົ້າເຊົ້າແລ້ວເຮົາກໍຊິກັບບ້ານກັບເມືອງເຮົາຄືເກົ່າເນາະ. ຈຸດໝາຍປາຍທາງເຮົາກໍຄືໂພນສູງພຸ້ນແຫຼະ. ກັບເຂົ້າເຊົ້າເຮົາກໍຄືລາບກະຮອກແຫ້ງເນາະ ແລ້ວກໍມີປີ້ງກະຮອກແຫ້ງທຸກຄົນ. ນີ້ປີ້ງກະຮອກແຫ້ງ ເປັນດາບນີ້ຫອມ ໄປສີມືພານໂກບໍ່? ໄປເບິ່ງ ລອງຊີມເບິ່ງ ເບິ່ງ ຫອມເຂົ້າຂົ້ວ ມັນນະ ແນວນັ້ນ ແນວນັ້ນ. ຜິດຫໍ່ບໍ່ເວີຍ ຄັກເດີ ນີ້ ທັນບໍ່? ໂດດ ໂດດ ເອົາໃນນີ້ແຫຼະ ເອົາມາຫັ້ນ ຍຸບຈັ່ງຊີ້ ເຜັດ. ພານທອງຍິງຫັ້ນສວຍແລ້ວ. ໂອ້ ຂ້ອຍຍິງເຫັນ 7-8 ໂມງແລ້ວ. ມາຫາລາວ. ນີ້ຍັງເປັນຍາມກາງຄືນຢູ່ເນາະເຮີ້ຍເນາະ. ເອີ ມັນພະ ຫາລອບໜ້າເຮົາຈັ່ງມາໃໝ່ ລົງໄປເຊນວນ ເອົາປາກົດເສີມເນາະ. ກິນເຂົ້າກິນນ້ຳແລ້ວກໍຊິອາບນ້ຳກ່ອນ ຈັ່ງຊິມາແບ່ງທີ່ຢູ່ຄົວກິນເຮົາເນາະ ກໍຄືນີ້ແຫຼະ ຊີ້ນງູເຫຼືອມກັບໝິ່ນເນາະ ທີ່ນາຍພານໃຫຍ່ເພິ່ນໝານມາເນາະ. ເອົາ ອາບນ້ຳກ່ອນບັດນີ້. ນັ້ນຄືວ່າກ້ອນໃຫຍ່ ບໍ່ນະ ແຕ່ຄາວແຕ່ກີ້ຫັ້ນ ຕີລັງກາລົງໄດ້ເດ້. ເອົາເບິ່ງກ່ອນ. ບໍ່ໄດ້ ບໍ່ໄດ້. ບໍ່ ແຕ່ທັບສັນໄດ້. ຊ່ວງນີ້ເດ້ ໂດດ ໂດດຂ້າມພໍ່ມັນ. ໂອ້ຍ ເຢັນ ເຢັນ ເຢັນ. ນີ້ໄງຫັ້ນ ໂອ້ຍ ມາໂລດ ມາລອຍປີ້ງພຸ້ນ ຊິເອົາຂຶ້ນນີ້ ປາເຮົາເບິດ ປານີ້ຫາຍາກ ໃສ່ອັນນັ້ນ ເອົາໃສ່ມືອັນນັ້ນ ເອົາຢູ່ໄທປາ ມີແຕ່ຕຸ່ມບໍ່ ພີ້ ເຕັມເບິດຕິ ຕຸ່ມເຕັມເບິດຂາ. ເຮີ້ຍ ໂອ້ ໂອ້ ຊ່ວງ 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 ໃຫ້ ຈັງຫວະ ຈັງຫວະເດີ. ໂອ້ ຮຽບຮ້ອຍ ສາມແມ່ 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 ພໍ່ລັກ ໃສ ຢູ່ໃສ ມາ ຊິເອົາຂຶ້ນເບິ່ງນີ້ ຊິ ໃສ ບໍ່ມີ ບໍ່ມີ ມັນຢ້ານແລ້ວ. ສຸດທ້າຍເນາະ ປັ່ນສອງເທື່ອເດ້ ອັນດຽວນີ້. ມາໃສ່ກັນເບິດໂລດ. ລອບສຸດທ້າຍ ທ້າຍສຸດ ກັນແນວນີ້ແຫຼະ. ເອີ ໃຊ່ ຕົ້ມຄັກໆ ມັນເບິດເທົ່ານັ້ນແຫຼະ. ປັ່ນເລີຍໄດ໋ນີ້ເນາະ. ເອົາໂລດ ມາ ເອົາບໍ່ຂຽງ ຊິເປັນຄົນປັ່ນເອງ ຫຍັງກໍເອົາມາ. ຫາວ່າພານຮຽງບໍ່ໄດ້ມາ ກໍພໍໄດ້ປັ່ນເນາະ ເຈົ້າໜ້າ. ບໍ່ໄດ້ກໍມີແຕ່ພານຮຽງ ພານຮຽງ ຫ້ວຍ. ບໍ່ແມ່ນແນ່ເນາະ. ຈັກຄົນວະ? ໂອ້ ຫົກເນາະ. ເຮີ້ຍ ນາຍພານ ຜູ້ປັ່ນໂຕກໍບໍ່ຕ້ອງອັນນັ້ນ ຜູ້ປັ່ນບໍ່ເອົາບໍ່? ເອີ ໂອ້ ລອບນີ້ພານທອງແທ້ລົງມືເອງບໍ່ລອບນີ້? ຈັດເອງໄດ້ມື້ນີ້. ເອີ ມັນຈັ່ງຫຼາກຫຼາຍແດ່ເຮີ້ຍ ລໍແຕ່ພານຮຽງຍາມໃດກໍໄດ້. ໄດ້ ອັນໜຶ່ງ. ໂອ້ ໂອ້ ປັ່ນດີໆໄດ໋. ເອີ ມີລີລາຊ້ຳ. ໂອ້ ກະຮອກ ຄັນເອົາກະດູກໄປຖິ້ມ ລອບນີ້ໃຫ້ພານທອງເນາະເປັນຄົນປັ່ນ. ໂອ້ ທ້ອງໃຜໄດ້ຮ້ອງ? ທ້ອງພານໂກ ຮ້ອງໂອກເອກໂອກເອກ ກິນເຂົ້າອີ່ມ. ໄດ້ສອງ ແນວນີ້ກິນກາເຟ. ລາງເທື່ອກໍຖືນ້ຳ ນີ້ ເອົາເປົ້າສົ່ງຂາດນີ້ ອັນນີ້ ເປົ້າສົ່ງຂາດນີ້ ເປົ້າຍ້ອນ. ບໍ່ແມ່ນວ່າເປົ້າສົ່ງຂາດໃດ ກາງເກງໃນເພິ່ນນັ້ນມັນຂາດ ແລ້ວເພິ່ນເອົາໃຫ້ມັນອອກມາຫາຍໃຈ. ເອີ ກໍເວົ້າຖືກ ເອີຍ ບໍ່ມີແນວຜິດຈັກຄຳ. ເອົາ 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 ຕົວໃດກໍເອົາໂລດ. ໄດ້ແລ້ວ ພານກຸ້ງເອົາລະບໍ່? ເອົາເລີຍ ເອົາຕົວມັນໃກ້ນີ້ຊະ. ຕາມສະບາຍ ຕາມສະບາຍເນາະ. ຂ້ອຍບໍ່ໄດ້ຂ້ອຍນີ້ ແມ່ນ. ຂອງໝູ່ມັນຫະ ເອີ ມາໃສ່ກັນເລີຍນະ. ຕົວນີ້ໄວ້ນອກພຸ້ນ ຕົວນີ້ເອົາໄວ້ ປາແມ່ນກິນທ່າ ຊື້ກໍຊື້ເດີນີ້ເດີ. ນີ້ກໍຄືທີ່ເຮົາແບ່ງກັນແລ້ວນະທຸກຄົນ ນີ້ເຮົາແບ່ງກັນບາງໜຶ່ງເນາະ ແຕ່ມື້ວານນີ້ກໍແບ່ງແລ້ວເທື່ອໜຶ່ງທຸກຄົນເອີຍ ແຕ່ວ່າແບ່ງໃຫ້ ທີມງານພານປ່າເພິ່ນກັບມື້ວານນີ້ເນາະ. ນີ້ເຮົາກໍມາແບ່ງກັນໃໝ່ອີກທີໜຶ່ງເນາະ. ນີ້ກໍໄດ້ຊ່ຳນີ້ແຫຼະ ເທິງຊີ້ນໝິ່ນ ເທິງຊີ້ນອັນນັ້ນ ໄອ້ລາມທຸກຄົນ ຄືວ່າເສັ້ນໝີ່ກໍແມ່ນເນາະທຸກຄົນເນາະ. ນີ້ ແລ້ວກໍນີ້ ໄດ້ເສັ້ນໝີ່ນີ້ກໍໄດ້ຜູ້ລະສາມຕອນທຸກຄົນ. ນີ້ ແລ້ວກໍໂຕເຫັນນີ້ກໍ ໂຕໝິ່ນນີ້ກໍໄດ້ຫຼາຍເຕີບທຸກຄົນເອີຍເນາະ. ໄດ້ກິນຢູ່ ຄັນວ່າເຮົາເອົາເມືອເຮືອນເມືອຊານນີ້ ໄປສູ່ຄອບຄົວນີ້ກໍໄດ້ກິນຢູ່ສາມຄາບນີ້ເນາະ. ໂຕນີ້ກໍຄືຊີ້ນໝູທີ່ແບ່ງກັນ 10 ຄົນມື້ວານນີ້ເນາະ ກັບພານປ່າເນາະ ເພິ່ນເມືອວານນີ້. ນີ້ກໍໄດ້ຫຼາຍເຕີບທຸກຄົນເລີຍ ກໍປະມານ ເປັນເນື້ອແຫ້ງແລ້ວກໍປະມານໂລໜຶ່ງ ໂລປາຍພຸ້ນແຫຼະທຸກຄົນ. ເອົາ ແບ່ງແລ້ວເຮົາກໍຊິໄດ້ຫາກະກຽມກັບບ້ານມື້ນີ້ທຸກຄົນເນາະ. ຄືວ່າຈຸດໝາຍປາຍທາງເຮົາກໍຄືໂພນສູງພຸ້ນແຫຼະ. ຍັງຄືບໍ່ກ້າບອກ. ກະບັງບໍ່ທັນໄດ້ເອົາໃສ່ເດ້. ໃຫ້ມັດກະເປົາໃຫ້ບໍ່? ແມ່ນ. ໂອ້ ເອົາກ່ຽວເບິ່ງ ກ່ຽວເບິ່ງ ຊິຝຶກເລີຍ. ເອົາກ່ຽວໂລດ ບໍ່ຕ້ອງຈັບກະສອບນີ້ ເອົາແພກ່ຽວໂລດ ກ່ຽວກະສອບຫັ້ນ. ໂອ້ ຈັ່ງຊີ້ບໍ່? ກ່ຽວໂລດ. ນີ້ ຈົກເອົານີ້ ຈົກເອົາເທິງໆ ໂຕນີ້ ຈົກເອົາໂຕນີ້ນີ້. ຈົກເອົາໂຕນີ້ບໍ່? ຈັ່ງຊີ້ແມ່ນບໍ່? ຈົກນີ້ ຈົກເອົາແພນີ້. ຈົກແລ້ວ. ໂອ້ ພັບກະສອບ ພັບກະສອບໃສ່. ມັນຄືງ່າຍແທ້. ພັບນີ້ ແລ້ວກໍດຶງແພບັດນີ້ ດຶງແພ ດຶງ ຂ້າງໃດສັ້ນດຶງຂ້າງນັ້ນ. ຄັນວ່າມັນອັນນີ້ ດຶງຍານເອົາກໍໄດ້. ເອົາ ດຶງເອົາ ດຶງຂ້າງນີ້ ໂຕນີ້ສັ້ນ ພໍ ດຶງຂ້າງນີ້. ເອົາ ໄດ້ບັດນີ້ ໄດ້ບໍ່? ມ້ຽນເຄື່ອງມ້ຽນຂອງແລ້ວກະເດີນທາງຕໍ່ບັດນີ້ທຸກຄົນເອີຍເນາະ ກັບບ້ານເຮົາພຸ້ນແຫຼະ. ຈຸດໝາຍປາຍທາງກະໂພນສູງເນາະ ບ້ານ. ປ່ຽນທາງໃໝ່ເດ້ທຸກຄົນ ຂ້າມຂົວບັດນີ້. ເອົາ ດຽວຫາຖຽງຄືເກົ່າບັດນີ້ ນ້ຳກຳລັງໃສ. ມື້ວານນີ້ຝົນຕົກນ້ຳຂຸ່ນເລີຍທຸກຄົນເອີຍ. ເອົາ ອີກ 3-4 ວັນພໍ້ກັນຄືເກົ່າຢູ່ຖຽງເຮົາທຸກຄົນເນາະ. ເຮົາເມືອມື້ນີ້ກະອາກາດແດດເດ້ທຸກຄົນເນາະ. ເພິ່ນວ່າພາຍຸຊິເຂົ້າມື້ນີ້ວັນທີ 4 ຮອດວັນທີ 6 ທຸກຄົນເອີຍ. ພໍດີເຮົາກະ ພໍດີຖືກັບມື້ເຮົາເມືອເລີຍມື້ນີ້ ວັນທີ 4 ຖືວ່າເຮົາມານອນປ່ານີ້ ກິນຢູ່ດົງຢູ່ປ່ານີ້ ສາມຄືນທຸກຄົນເອີຍ ສີ່ມື້ເນາະ. ມັນນີ້ຄືຊິຍົວຍໄປ. ໂອ້ ເຂົາວ່າໄປທຳອິດກໍນຶກວ່າໝູຫັ້ນແຫຼະ ແນວມັນຮ້ອງຄືໝູນີ້ ບັດໄປໃສແທ້ວ່າເປັນອັນນັ້ນ ງູເຫຼືອມປ້ອງກິນເຫັນ. ໃຜ? ໂອ້ຍ ເວົ້າເລື່ອງງູເຫຼືອມນີ້ ປະສົບການບໍ່ທໍ່ໝໍແຫຼແລ້ວ. ແນວໃດ? ມັນນອນຢູ່ເຊື່ອຢູ່ເທິງ. ໂອ້ ແລ້ວກໍເອົາກະບັງທັບມັນ. ໂອ້ຍ ບັດທັບລົງມັນຕົກໃສ່ເຮືອບາດນີ້. ປີໂລດ. ຢ້ານ ເທິງພໍ່ເທິງລູກ ໄປຄົນແດ່ຄົນຫົນ. ແຮງຄັກເນາະ. ງູສິງງູສາ ໄລ່ສີງູເຫົ່າ ເຕົ່າໄລ່ສີແລ່ນ ແລ່ນໄລ່ສີເຫຍ ເຫຍໄລ່ສີພັນມອງ. ກະຕອນນີ້ເຮົາກະມາຮອດເຄິ່ງທາງແລ້ວທຸກຄົນເອີຍ ຫ້ວຍໃຫຍ່ເນາະນີ້. ໄປແລ້ວ. ຖືວ່າເຮົາຂ້າມຫ້ວຍໃຫຍ່ເປັນທີ່ຮຽບຮ້ອຍແລ້ວທຸກຄົນເອີຍ. ອັນນີ້ກຳລັງເຄິ່ງທາງຕອນນີ້ເນາະ. ນີ້ກໍຍັງອີກ 1 ຊົ່ວໂມງ ຊົ່ວໂມງກວ່າໆ ກໍຄືຊິຮອດຫຼັງພູແລ້ວທຸກຄົນເນາະ. ມື້ນີ້ກໍວ່າໃນໃຈຄິດວ່າຢາກໃຫ້ລົງເລັວໆ ມື້ນີ້ເນາະ. ນີ້ ອັນນີ້ຕົ້ນໝາກຕອງທຸກຄົນເອີຍ ນີ້ ຊິເອົາໄປປູກໝາກຕອງຫວານ. ນີ້ ພານຮຽງເພິ່ນວ່າຕົ້ນໝາກຕອງຫວານເນາະ ເລີຍວ່າຊິເອົາໄປປູກ ເພື່ອວ່າຊິໄດ້ກິນມື້ໜ້າມື້ໃນ. ຕົ້ນກະທ້ອນດຽວ ເຫັນໃນຄລິບ ເອົາ ນີ້ ເຮັດເບິ່ງໂລດ ຄ່າເຈັບມືຫັ້ນ ເອົາໃຫ້. ບໍ່ຫັນທັບແລ້ວມັນ ບໍ່ຫັນທັບ ວ້າຍ ເຂົາວ່າແລ້ວ ນອກຈາກຂ້ອຍຈັ່ງຊິທັບກິນບັກບົກໄດ້. ຫຼັງຈາກເຮົາພັກຜ່ອນເຫິງເຕີບແລ້ວ ເຮົາກໍຊິເດີນທາງຕໍ່ບັດນີ້ທຸກຄົນເອີຍເນາະ. ຫິວເຂົ້າ ເອົາ ເຮົາມາຮອດຫຼັງພູແລ້ວທຸກຄົນເອີຍເນາະ. ຖ້ຳແອນີ້ ພັກຜ່ອນກ່ອນຈັ່ງຊິລົງເນາະ ຄາວໜຶ່ງ. ໂອ້ ພານມອງມາຈັບໂທລະສັບເນາະ ເບິ່ງຜູ້ສາວໂລດ. ຄິດຮອດແຮງ ຄິດຮອດແຮງບໍ່? ຄິດຮອດສາວໜູ. ເອີ ແມ່ນບໍ່ ຫຼືວ່າຄິດຮອດສາວຈິນນ້ອຍ? ທ່ານແມ່ທັບເດ້ ບໍ່ຄິດຮອດບໍ່? ຖ້ວຍ ເປີດຖ້ວຍລະ 300,000. ຄິດຮອດແຕ່ຖຽງນານ້ອຍຂ້ອຍ. ເອົາ ພັກຜ່ອນກ່ອນທຸກຄົນເອີຍ. ໄປ ເດີນທາງຕໍ່ບັດນີ້ ພັກຜ່ອນເຫິງເຕີບແລ້ວທຸກຄົນເອີຍ. ຕອນນີ້ເຮົາກໍລົງມາຮອດເຮືອນພານໃຫຍ່ແລ້ວທຸກຄົນເອີຍເນາະ. ຜູ້ດີລົງມາຮອດກໍຜູ້ດີ ເມຍພານໃຫຍ່ເພິ່ນແກງໜໍ່ໄມ້ຜູ້ດີທຸກຄົນເອີຍເນາະ. ຜູ້ຊິໄດ້ກິນແກງໜໍ່ໄມ້ນຳເພິ່ນນີ້ແຫຼະ. ໂອ້ ພານຮຽງລ້ຽງບໍ່ນີ້? ເອົາ ຂຶ້ນລົງມາຖ້ຽວໃດກໍພານຮຽງລ້ຽງຖ້ຽວນັ້ນເດ້ທຸກຄົນ. ຂອບອົກຂອບໃຈພານຮຽງຫັ້ນແຫຼະ. ຂອງແຊບບໍ່ແມ່ອູ? ເອີ ໜາ ຂອງມັກ ເຢັນໆ ວ່າແຕ່ພານໃຫຍ່ ນີ້ ມາຮອດເຮືອນພານໃຫຍ່ເດ້ ເພິ່ນແກງໜໍ່ໄມ້ ຜູ້ດີເຕັມຖ້ວຍເລີຍ ຖ້ວຍຍັກ ຖ້ວຍຍັກນີ້. ເອົາ ກິນເບິດນີ້ກະ ໄປຫາແມ່ໄປ ຢູ່ໃສມັນມີເອີຍ ໂຕຫຼຽນນະນະ ຖາມຫາອີກແລ້ວນີ້. ໂອ້ ນີ້ນາບກໍຮ້ອງມື້ນີ້ ໂຕຫຼຽນເກີດບໍ່? ກິນເຂົ້າບ່າຍ ກິນເຂົ້າທ່ຽງມື້ນີ້. ເບິ່ງ ຊີມເບິ່ງກ່ອນ ກິນແຕ່ເຂົ້ານະ ໂມງເຊົ້າກໍກິນແລ້ວນີ້ ກາງເວັນກໍກິນ ກິນບ່າຍບັດນີ້. ເຮົາຢາກ ເຮົາບໍ່ວ່າເຫິງມັນບໍ່ໄດ້ກິນແກງໜໍ່ໄມ້ນະ. ເອົາ ເຂົ້າຫຸງ. ໂອ້ ແຊບບໍ່? ເອົາ ແຊບເດີ ແກງໜໍ່ໄມ້ ແຊບ ແຊບ ແຊບ. ຄັກໆ ເດີ ເຈົ້າເຂົ້າຫຸງເດີ. ເບິ່ງໜ້າເພິ່ນ ຈະກໍມາໃຫ້ ເອົາເຄື່ອງໃໝ່ກໍບອກ. ເມຍພານໃຫຍ່ແກງແຊບອີ່ຫຼີຫວາ. ໂອ້ ຄັກເນາະ. ຈະໄປແກງເຮືອນເດ້ເນາະ. ໂອ້ ພໍດີພານໃຫຍ່ໃຫ້. ດອກກິນມານະສາມ. ແລ້ວ ບໍ່ໃຫ້ດອກ ຄັນບໍ່ເຮັດຄືພານມອງເຮັດ. ເອົາເຕັມທີ່ ຕໍ່ໄດ້ເນາະ ວາງແຜນຊົ່ວຮ້າຍ. ກິນເຂົ້າກິນນ້ຳແລ້ວ ເຮົາກໍຊິກັບບ້ານເຮົາ. ລໍຕິດຕາມຄລິບວິດີໂອໜ້ານະທຸກຄົນ. ບາຍບາຍ ບັດນີ້ທຸກຄົນ.